ການອະນຸລັກວັດທະນະທຳຄວບຄູ່ກັບການພັດທະນາການທ່ອງທ່ຽວຢູ່ອ່າວຮາລອງຂອງຫວຽດນາມ. ວັດທະນະທຳບໍ່ໄດ້ຖືກນຳມາພັດທະນາການທ່ອງທ່ຽວພຽງແຕ່ຜ່ານເຕັກໂນໂລຊີທີ່ທັນສະໄໝ ຫຼື ຜ່ານການສະແດງເທົ່ານັ້ນ. ປັດຈຸບັນຢູ່ແຂວງກວາງນິງ ສາທາລະນະລັດສັງຄົມນິຍົມຫວຽດນາມ ກຳລັງມີການຜັກດັນຜະລິດຕະພັນການທ່ອງທ່ຽວໃໝ່ ໂດຍອີງໃສ່ການອະນຸລັກ ແລະ ສືບສານຄຸນຄ່າທາງດ້ານວັດທະນະທຳທ້ອງຖິ່ນ. ພາຍໃຕ້ແນວຄິດຂອງແຕ່ລະຕາແສງ, ແຕ່ລະເມືອງ ມີຜະລິດຕະພັນທ່ອງທ່ຽວເປັນເອກະລັກຂອງຕົນເອງ. ບັນດາທ້ອງຖິ່ນຄາດຫວັງວ່າຈະສາມາດຮັກສາອັດຕະລັກທາງວັດທະນະທຳ ຄວບຄູ່ກັບການສ້າງແຮງຂັບເຄື່ອນໃຫ້ແກ່ເສດຖະກິດ ແລະ ສັງຄົມ. ຢູ່ສາລະວັດໂລຟອງ, ຕາແສງຮາຕູ ທາງດ້ານວັດທະນະທຳຂອງຊົນເຜົ່າຊານຢິວ ໄດ້ຮັບການຖ່າຍທອດຢ່າງມີຊີວິດຊີວາ. ນັກທ່ອງທ່ຽວໄດ້ເຂົ້າຮ່ວມກິດຈະກຳຂອງຊາວປະມົງໝູ່ບ້ານລວຍນ້ຳ ເຊັ່ນ ຮ້ອງເພງໂຕ້ຕອບ, ເຮັດເຂົ້າໜົມ, ບັກເດົາ ແລະ ຮຽນຮູ້ວິຖີຊີວິດດັ້ງເດີມຂອງຊຸມຊົນຊາວປະມົງ. ນາງ ຟາມ ທີຈາງ ຜູ້ປະກອບການການທ່ອງທ່ຽວກ່າວວ່າ, ສະຖານທີ່ແຫ່ງນີ້ເປັນຈຸດໝາຍປາຍທາງໃໝ່ທີ່ໜ້າສົນໃຈ. ຂ້າພະເຈົ້າເຊື່ອວ່າ ຄຸນຄ່າວັດທະນະທຳຂອງທ້ອງຖິ່ນຈະໄດ້ຮັບການນຳມາພັດທະນາເປັນໂຄງການທ່ອງທ່ຽວດ້ານວັດທະນະທຳໃຫ້ເປັນຢ່າງດີ. ໃນຂະນະດຽວກັນ, ການເຊື່ອມໂຍງວັດທະນະທຳຂອງຊົນເຜົ່າ, ວັດທະນະທຳຊາວປະມົງ ແລະ ວັດທະນະທຳຄົນງານເຂດເໝືອງແຮ່ ໄດ້ສ້າງເລື່ອງລາວການທ່ອງທ່ຽວຢ່າງມີເອກະລັກ. ນາງ ຟາມ ທິ ໄຮເຮືອງ ເລຂາພັກ, ປະທານສະພາປະຊາຊົນເຂດຮາຕູ ແຂວງກວາງນິງ ກ່າວວ່າ, ພວກຂ້າພະເຈົ້າກຳລັງສຳຫຼວດປະເມີນ ແລະ ກຳນົດຄຸນຄ່າວັດທະນະທຳທີ່ສາມາດເຊື່ອມໂຍງກັບການທ່ອງທ່ຽວ ເພື່ອພັດທະນາການທ່ອງທ່ຽວວັດທະນະທຳຂອງທ້ອງຖິ່ນ ແລະ ຂອງແຂວງ. ສ່ວນຢູ່ເຂດຮົງກາຍ ແລະ ກຸ່ມສະຖານທີ່ປະຫວັດສາດພູບາຍເທີ ແລະ ວັດບູຊາເຈົ້າແມ່ທັບເຈິນກວກຫງຽນ ໄດ້ເປີດຕົວຜະລິດຕະພັນການທ່ອງທ່ຽວວັດທະນະທຳຈິດວິນຍານ ພາຍໃຕ້ຊື່ຮົງກາຍ ເສັ້ນທາງສຳຜັດປະສົບການວັດທະນະທຳ. ນັກທ່ອງທ່ຽວສາມາດເຂົ້າຮ່ວມພິທີກຳພື້ນເມືອງ, ຮັບຊົມດົນຕີ, ຟັງເພງ, ພ້ອມທັງຮ່ວມເຮັດທູບ ແລະ ຊີມລົດຊາດອາຫານພື້ນເມືອງ. ທ່ານ ເລ ມິງຖື ປະທານສະໂມສອນທ່ອງທ່ຽວຊຸມຊົນແຂວງກວາງນິງ ໃຫ້ຮູ້ວ່າ, ໃນໄລຍະທຳອິດ, ຜະລິດຕະພັນການທ່ອງທ່ຽວນີ້ຈະໃຫ້ບໍລິການໃນຊ່ວງວັນພັກ ແລະ ວັນບຸນປະເພນີ. ໃນອະນາຄົດ, ຫາກເງື່ອນໄຂອຳນວຍ, ພວກເຮົາຈະຂະຫຍາຍເປີດກວ້າງໃຫ້ບໍລິການເປັນປະຈຳທຸກໆວັນຕື່ມອີກ.